ຳເຊາະໝົດເນາະ. ບາງເທື່ອທາງບ້ານເຮົາມັນບໍ່ຕົກ ທາງນີ້ມັນຕົກກໍມີ. ໂອ້ ລືມເບິ່ງເກຍເວີຍ ຢູ່ເລກ 3 ເກຍ 3. ໂອ້ ບັດຂຶ້ນນີ້ນະ ສາວໄທ ຕາຍໂລດ. ຍາວ. ສະຫຼຸບແລ້ວກໍຄືມາພົບນ້ອງເພິ່ນມື້ນີ້ ກະແມ່ບໍ່ສຳບາຍເນາະ ເປັນປ່ວຍວ່າຊັ້ນຊະ ໜ້າຈະບໍ່ສະບາຍ ໜ້າຈະໄຂ້ອີ່ຫຍັງສັກຢ່າງນີ້ແຫຼະພີ່ນ້ອງ ແຕ່ເຮົາຍັງບໍ່ໄດ້ຊາບຜົນກວດ ຍັງບໍ່ຮູ້ ເປັນຫວັດເນາະ. ຄືວ່າອາກາດຮ້ອນກໍເປັນຫວັດ. ແອບໄປ ແອບໄປ. ສະບາຍດີພີ່ນ້ອງ ມື້ນີ້ເດີນທາງເຂົ້າໄປບ້ານນ້ອງຍອນພີ່ນ້ອງ ເຂົ້າໄປອັບເດດນ້ອງຍອນກ່ອນ ດົນແລ້ວບໍ່ໄດ້ໄປຖ່າຍລາວ ກໍມີທຸລະສະພານບຸນເລັກໆນ້ອຍໆ ຈາກຜູ້ໃຫຍ່ໃຈບຸນທາງຈັງຫວັດສະເຊີງເຊົາພີ່ນ້ອງ. ຊຸດກ່ອນກໍມີສະພານບຸນ ແຕ່ວ່າໄປພໍ້ກັນຢູ່ຕະຫຼາດແລ້ວໃຫ້ກັນເລີຍ ບໍ່ໄດ້ເຂົ້າໄປຫານ້ອງເລີຍ ນ້ອງລາວກໍມີທຸລະ. ຊຸດນີ້ກໍມີສະພານບຸນເລັກໆນ້ອຍໆ ແຕ່ວ່າເຮົາກໍຢາກໄປອັບເດດ ແຕ່ບໍ່ຮູ້ວ່າຊິໄດ້ພົບນ້ອງເພິ່ນຫຼືບໍ່ພີ່ນ້ອງ ເພາະວ່າເຂົາໄປຮັບຈ້າງຖາງປ່າເດ້ຊ່ວງນີ້. ເອົາ ໄປຕິດຕາມຮັບຊົມກັນເລີຍເດີພີ່ນ້ອງເດີ. ນີ້ແຫຼະເສັ້ນທາງໄປບ້ານນ້ອງຍອນເພິ່ນ ຜ່ານປ່າໄມ້ວິກໄມ້ຢູຄານີ້ແຫຼະ ຂ້າມພູເປັນລູກເດ້. ພັກລົດກ່ອນພີ່ນ້ອງ ຂຶ້ນມາຮອດເທິງພູແລ້ວ. ແຕ່ວ່າໃບໄມ້ກໍພໍແຕ່ຕິວ ຂະໜາດຢູ່ຍອດພູເຂົານີ້ ຍັງບໍ່ເຢັນເລີຍ ໃບໄມ້ຍັງບໍ່ແກວ່ງ. ປາໂຕ ໂຫດເລີຍ ຕາຍເນາະ. ຕອນນີ້ທ່ຽງ ທ່ຽງກວ່າໆແລ້ວ ຊິເຂົ້າບ່າຍແລ້ວ ເຊັກເຟສເຊັກລາຍກ່ອນ ກ່ອນຈະເຂົ້າໄປໝູ່ບ້ານ ອີກປະມານ 20 ນາທີກໍລົງຮອດໝູ່ບ້ານນ້ອງລາວ ກວ່າເດ້ພວກ 30 ເນາະ ປະມານນັ້ນເນາະ. ລົງໄປນີ້ກໍຄ່ອຍໂນນນັ້ນອີກ. ປ້າ ທີ່ຫາຍໃຈບໍ່ອອກເດ້ ຊ່ວງນີ້ມັນອົບເອົ້າ ຝົນບໍ່ຕົກເດ້. ເຂົ້າມາອັບເດດກ່ອນພີ່ນ້ອງ ວ່ານ້ອງເພິ່ນ ຈັກຊິຢູ່ບໍ່ຢູ່ ແຕ່ວ່າບໍ່ຮູ້ວ່າຊິໄດ້ພົບນ້ອງເພິ່ນຫຼືບໍ່ພີ່ນ້ອງ. ຄັນຝົນຕົກໜັກນີ້ກໍເຮົາຊິເຂົ້າບໍ່ໄດ້ແລ້ວ ບ້ານນ້ອງລາວນີ້ ມີເວລາແຕ່ຊ່ວງນີ້ລະ. ບ້ານໜອງຄອງຍັງທັນໄດ້ເຂົ້າໄປ ຍັງທັນໄດ້ສ້າງຊ້ຳພີ່ນ້ອງ. ໂອ້ ມັນໄກຄົນລະບ່ອນນະ ບ້ານໜອງຄອງກັບບ້ານນ້ອງຍອນນີ້ ຄົນລະໝູ່ບ້ານ ແລ້ວກໍຄົນລະເສັ້ນທາງ ຄົນລະໜ່ວຍພູເຂົາ. ເຂົາເຈົ້າຈະສ້າງບ້ານນີ້ຢູ່ຫຼັງພູເຂົາ ແລ້ວກະຢູ່ຕິດແມ່ນ້ຳ ແຕ່ລະໝູ່ບ້ານຕິດແມ່ນ້ຳ ບໍ່ວ່າຈະເປັນນ້ຳເຊ ນ້ຳຫ້ວຍ ນ້ຳໃຫຍ່ ແບບສະໄໝແຕ່ກ່ອນ ຫຼົບຫຼີກໄພສົງຄາມນີ້ ກໍໄປຫຼົບໄປຊ່ອນໂຕ ແລ້ວກໍຢູ່ເລີຍນະ ເທົ່າປັດຈຸບັນນີ້ນະພີ່ນ້ອງເນາະ. ຄັນວ່າ ເອົາ ພັກອີກຈັກໜ້ອຍ ດຽວຈະລົງໄປຮອດອີກ 30 ນາທີ ຮອດບ້ານນ້ອງເພິ່ນພີ່ນ້ອງ. ໂອ້ ເຫັນແຕ່ພູເຂົາພີ່ນ້ອງ. ທາງເລີ່ມຍາກແລ້ວ ຝົນຕົກຕະຫຼອດ. ຝົນຕົກຊ່ວງເດືອນພຶດສະພາຫັ້ນພີ່ນ້ອງ ຊ່ວງປາຍເດືອນເມສາ ເຂົ້າເດືອນພຶດສະພາ ຕົກຕະຫຼອດ. ບໍ່ມີລົດທ່ຽວເດ້ພີ່ນ້ອງເອີຍ ເສັ້ນທາງ ນານໆຈະເຫັນລົດຈັກ ລົດມໍເຕີໄຊຜ່ານມາຄັນໜຶ່ງ ມັນທາງປ່ຽວພີ່ນ້ອງ. ປົກກະຕິແລ້ວບ່າວຈ່ອຍເຂົ້າມານີ້ຈະພົກນັ້ນພົກນີ້ຕິດໂຕມາຕະຫຼອດ ແຕ່ກໍຍັງມີຄວາມກັງວົນໃຈຢູ່ ແຕ່ກັນໄວ້ພີ່ນ້ອງເອີຍ. ເຫັນບໍ່ ບໍ່ມີລົດທ່ຽວເລີຍ ເຫັນແຕ່ພູເຂົາແລ້ວ. ໄມ້ຢູຄາ ໄມ້ຢູຄາ ບໍ່ມີເຂົ້າດອກແຖວນີ້. ຊາວຜູ້ໄທວ່າ ເຂົາໄຖແປນໝົດເລີຍເດ້ພີ່ນ້ອງ. ເຂົາຊິປູກໄມ້ຢູຄາແຖວນີ້ ພູເຂົາແຖວນີ້ ຄົນຈີນເຂົາສຳປະທານໝົດແລ້ວ. ຊາວບ້ານແຖວນີ້ບໍ່ມີໝ່ອງທຳມາຫາກິນດອກພີ່ນ້ອງ ມີແຕ່ໄປຮັບຈ້າງເຂົາຫັ້ນລະ ເປັນໝົດ. ຕໍ່ນີ້ໄປອີກປະມານ 10 ປີຂ້າງໜ້ານີ້ ຄົນທີ່ຢູ່ໃນປ່ານີ້ແຫຼະຈະລຳບາກກວ່າຄົນທີ່ຢູ່ໃນເມືອງອີກ. ມີແຕ່ປ່າໄມ້ຢູຄາເດ້ ສັດສາວາສິ່ງກໍໜີໄປໝົດແລ້ວ. ບາດນີ້ໝ່ອງເຮັດໄຮ່ກໍບໍ່ມີ ໝ່ອງຊິເກັບຜັກ ບ່ອນຊິເກັບຜັກ ບ່ອນນັ້ນກໍບໍ່ມີພີ່ນ້ອງ. ລຳບາກໃດ໋ເຂົາເດ້. ເວົ້າວ່າເຂົາຢູ່ໃນຊົນນະບົດສະບາຍບໍ່ ມັນບໍ່ມີໝ່ອງທຳມາຫາກິນ. ຄົນໃນເມືອງເຮົາມາບຸກລຸກອີກແລ້ວ ມາບຸກລຸກປ່າເຂົາເຈົ້າໝົດເລີຍພີ່ນ້ອງ. ເອົາ ນີ້ເຮົາຊິລົງໄປນີ້ແລ້ວກະປະມານອີກ 15 ນາທີກໍຈະຮອດແລ້ວ. ມີແຕ່ລົງຢ່າງດຽວເລີຍພີ່ນ້ອງ ບາດນີ້ ລົງປ່າລົງຊັນຕົວນີ້ກະເບກດີ ເບກຕ້ອງດີເບິດເດ້ ລົງໄປ. ນ້ຳເຊາະໝົດເລີຍເນາະ. ບາງເທື່ອທາງບ້ານເຮົາມັນບໍ່ຕົກ ທາງນີ້ມັນຕົກກໍມີ. ໂອ້ ລືມເບິ່ງເກຍເວີຍ ຢູ່ເລກ 3 ເກຍ 3. ໂອ້ ບັດຂຶ້ນນີ້ນະ ສາວຜູ້ໄທເອີຍ ຕາຍໂລດ. ຍາວ ຊິໄດ້ທັງສະປີດຂຶ້ນໄດ້ ມັນແບບນີ້ ນີ້ໆ ໂຕນີ້ ໂຕນີ້ຍາກ ໂຕນີ້ລະ ມັນຊັນ ເຈົ້າກໍກັບຢູ່ຫັ້ນມັນຄົດ ຊັນບໍ່ພໍ ແລ້ວຄົດອີກເນາະ ສາວຜູ້ໄທ. ແບບວ່າຫັກ ມັນຫັກສອກ ມັນເປັນໂຄ້ງຫັກສອກພີ່ນ້ອງເອີຍ. ໄອ້ຕອນຂຶ້ນມາຫັ້ນ ຕອນລົງນີ້ ນີ້ແບບນີ້ແຫຼະ ຢ້ານມັນຍົກລໍ້ແດ່ ຢ້ານລົດເຂົາລົງມາແດ່. ນີ້ຝັ່ງນີ້ ສາວຜູ້ໄທ ສອກໄປໝົດເລີຍ. ມັນຕົກເລີຍບາດນີ້ ແມ່ນຍັງດິນຍັງແຫ້ງ. ທາງເຮົາບໍ່ຕົກ ທາງເຂົານີ້ຕົກ. ເອົາ ນ້ຳມັນໂຕນລົງເດ້ ນ້ຳມັນໂຕນ ຝົນໜັກໆນີ້ ນ້ຳປ່າມັນໂຕນ ບອບ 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 ບອບ. ຍັງ ນີ້ຄັກຢູ່ ແຕ່ມັນບໍ່ໄດ້ຊັນສ່ຳນີ້. ໂອ້ ຂາຫຸ້ນ ມີແຕ່ເລັງບໍ່ດຽວເລີຍ. ມັນສະປີດຂຶ້ນໄດ້ ແຕ່ເບິ່ງນ້ຳໂຕນ ໝົດເລີຍ. ເບິ່ງນັ້ນມີແຕ່ເບິ່ງດຽວນີ້ແຫຼະໄປໄດ້. ກໍເປັນຄືກັນເບິດສອງນີ້ແລ້ວເນາະ. ຄັນລົດມານີ້ກະສຸລິນີ້ແຫຼະ. ກໍບໍ່ມີລົດມາ ອີຄອຍຕົວນີ້ເນາະ. ຝົນຕົກເດີທາງນີ້ເດີ. ບ້ານເຂົາພຸ້ນ. ໂອ້ຍ ເບິ່ງນີ້. ແຕ່ກ່ອນເຮົາໄຕ່ເບິ່ງນີ້ເນາະ. ນີ້ມາເບິ່ງ ຢາກວ່າມີສະພານງານສະພານບຸນນີ້ ຢາກວ່າໃຫ້ນ້ອງທອງອອກມາເອົາເນາະ. ນ້ອງເຮືອ ນ້ອງທອງ ໄອ້ນ້ອງຍົນ. ໂອ້ຍ ເປັນຄັ້ງສຸດທ້າຍບໍ່? ທາງບຸນນັ້ນ ມີນ້ຳມັນກັນນັ້ນນີ້ ທາງຍາກອີ່ຫຼີ. ຝົນໜັກແຮງແລ້ວເລີຍ ມາບໍ່ໄດ້ດອກ. ວິວຢາກດີເທົ່າໃດກໍຕາມແຫຼະ ບໍ່ມາແລ້ວ. ນີ້ກໍເຂົ້າມາ ພໍດີເຫັນເພິ່ນ ໃສ່ລະແວບໆ. ຍັງຢູ່ພີ້ບໍ່? ໂອ້ຍ ໂຊລາເຊວ. ໂອ້ ຢູ່ເຮືອນເນາະມື້ນີ້ເນາະ. ເອົ້າ ຂຶ້ນບັນໄດກໍຫັກໝົດເລີຍ. ເອົາ ສະບາຍດີ FC ນະ. ສະບາຍດີ. ແລ້ວ ແລ້ວທາງປ່ານະ ຫຍັບເຂົ້າຮົ່ມນະ ຫຍັບເຂົ້າຮົ່ມນະ. ໂຢໆ ລະວັງໄດ໋ ຢ່າໄປໃສ່ນະເຮີ້ຍ ຈະໄດ້ມັນຕົກ ຢຽບເອົາຊະ. ໄປຫຼົງຢຽບໃສ່ປາກແຫ່ນຕົວນີ້ແລ້ວລະ. ເອົາຕະກູກ່ອນໜ້ອຍໜຶ່ງ ຕະກູກ່ອນ. ເຮັດຫຍັງນີ້ນີ້? ມາແຕ່ຕັກນ້ຳ. ໄປຖາງປ່າຈັກມື້? ໄປຖາງນັ້ນນະ ຈັກມື້ໄປຖາງ? ໄປຕັ້ງໄງ ໄປຕັ້ງໄງ ເມືອມໜຶ່ງ. ຢູ່. ເອົ້າ ຄືມາແລ້ວຊະ? ລູ ລູ ໂອ້ ພັກຜ່ອນ. ເພິ່ນໄປຮັບຈ້າງຖາງອີກ 3 ມື້ແລ້ວພີ່ນ້ອງ. ເໝົາເອົາເດ້ເນາະ ເໝົາເດ້ເນາະ ເໝົາຈ້າງ ເໝົາເຮັດລວມ. ຈັກຄົນຖາງປ່ານະ? ໂປນ ໂປນນະ ສີ່ຄົນໜຶ່ງ. ໂອ້ ຊິໄດ້ຜູ້ເທົ່າໃດບັດນີ້? ໄດ້ຫຼາຍແລ້ວ ສີ່ຄົນເນາະ. ໄດ້ບໍ່ຜູ້ໜຶ່ງ 500,000? ໃຫ້ກັນກີ ຮະ? ໃຫ້ໝູ່ລ້ານ ໝູ່ລ້ານ. ໂອ້ ຖາງຈັກມື້ແຫຼະ? ເຮັດຈັ່ງໃດຈະປະຕະຊິ? ໄປຕັ້ງໄງ ຮະ? ໄປຕັ້ງໄງ ໄປຕັ້ງໄງເຈີປະເຄ. ເນື່ອງໄປຕັ້ງໄງເມືອມ. ປະມານ 5-6 ມື້ພີ່ນ້ອງ. ອີກ 5-6 ມື້ແລ້ວເພິ່ນວ່າ. ມື້ນີ້ພັກຜ່ອນ ໂຊກດີ. ໂອ້ ທາງຍາກອີ່ຫຼີມາບ້ານເຈົ້ານີ້ ເກືອດແລ້ວນະ. ຕາຍແລ້ວພີ່ນ້ອງ ທາງຍາກອີ່ຫຼີ. ຝົນຕົກນີ້ແຮງບໍ່ໄດ້ມາຫາລາວເລີຍແລ້ວນີ້ພີ່ນ້ອງ. ກ່ອນນັ້ນໃຫ້ແມ່ໄປໂຮງໝໍ. ເອົາ ແມ່ເປັນຫຍັງ? ໄອ ໄອ. ໂອ້ ໝົດເທົ່າໃດ? ຊື້ຢາບໍ່? ໄປກວດບໍ່? ເອົາ ແມ່ບໍ່ສະບາຍພີ່ນ້ອງເອີຍ. ງວດກ່ອນທີ່ຜູ້ໃຫຍ່ໃຈບຸນຈາກເມືອງໄທເພິ່ນຝາກມາໃຫ້ເນາະ ໄປຈ້າງຄົນເຍອະ ມາເປະແປໄອອະເສຍ. ນ້ອງເພິ່ນວ່າຊິເອົາເງິນຕົວນັ້ນຊື້ເສື້ອຜ້າແດ່ ປາກົດວ່າບ່າວຈ້ອຍໃຫ້ຕົວນັ້ນ 1,000 ກວ່າບາດເນາະ. ມີ FC ຈາກຈັງຫວັດຕາກແດ່ ແລ້ວກໍ ຄືໄປຈ້າງຖືແປະ ຄືໄປຈ້າງຖືປະຍ້ອນເກມາເປະແປໄອ. ອໍ ຕາຄືຈ້າງຖືແທ້. ອົດເອົາກ່ອນ ຢ່າຟ້າວກ່ອນ. ຄັນຝົນບໍ່ຕົກຍາກ ອ້າຍມາດຸ ມາອັບເດດດຸນີ້ດອກ. ກໍຄື FC ຈາກຈັງຫວັດຕາກແດ່ ແລ້ວກໍ FC ອີກທ່ານໜຶ່ງຈາກເມືອງໄທ ເພິ່ນໂອນມາຕົກຢູ່ 1,000 ກວ່າບາດ ເຮົາໃຫ້ເພິ່ນພີ່ນ້ອງ. ແລ້ວກໍເງິນຕົວນັ້ນເພິ່ນວ່າ ເຮົາວ່າຊິຊື້ໂທລະສັບ ລາວວ່າ ຢາກໄດ້ຫຼິ້ນຄືໝູ່ແຫຼະເນາະ ບໍ່ມີໂທລະສັບຫຼິ້ນ. ປາກົດວ່າແມ່ບໍ່ສະບາຍພີ່ນ້ອງ ແມ່ບໍ່ສະບາຍ ເອົາໄປ ພາແມ່ໄປກວດໄປຊື້ຢາໝົດເລີຍ ບໍ່ໄດ້ຊື້ເສື້ອຜ້າ ບໍ່ໄດ້ຊື້ຫຍັງເລີຍ ແລ້ວຊາດເນາະ. ໂອ້ ໜ້າສົງສານ. ເອົາ ຮັກສາແມ່ກ່ອນ. ໄປຮັບຈ້າງອີກເນາະບັດນີ້ເນາະ ຮັບຈ້າງອີກ. ຮັບຈ້າງກ່ອນ ຈັ່ງໄດ້ເງິນ ຈັ່ງ ແມ່ບໍ່ສະບາຍນີ້ ເປັນຫຍັງຮູ້ບໍ່? ໄປກວດນະ. ໄປກວດຢູ່ໃສ? ກວດຢູ່ໂຮງໝໍເຊໂປນເລີຍ ຄລີນິກບໍ່ ຫຼືເຂົ້າໂຮງໝໍ? ມຸດໂຮງໝໍບໍ່? ເຮັດຈັ່ງໃດໄປໂຮງໝໍ? ສະ ລຸບແລ້ວກໍຄືມາພົບນ້ອງເພິ່ນມື້ນີ້ ກະແມ່ບໍ່ສຳບາຍເນາະ ເປັນປ່ວຍວ່າຊັ້ນຊະ ໜ້າຈະບໍ່ສະບາຍ ໜ້າຈະໄຂ້ອີ່ຫຍັງສັກຢ່າງນີ້ແຫຼະພີ່ນ້ອງ ແຕ່ເຮົາຍັງບໍ່ໄດ້ຊາບຜົນກວດ ຍັງບໍ່ຮູ້. ແຕ່ລາວວ່າເຈັບຫົວບໍ່ສະບາຍ. ກໍໃນຊົນນະບົດນີ້ເຮົາຄິດວ່າໜ້າຈະເປັນປະມານໄຂ້ຍຸງ ໄຂ້ມາລາເຣຍ ໄຂ້ເລືອດໜຽວເນາະ ຢູ່ຕາມປ່າຕາມດົງ ກິນນ້ຳບໍ່ສະອາດ ນອນບໍ່ໄດ້ກາງມຸ້ງພີ່ນ້ອງ. ກະນ້ອງເພິ່ນກະຍັງຮັບຈ້າງຢູ່. ມື້ນີ້ມື້ພັກເດ້ພີ່ນ້ອງ ຖືວ່າເຮົາໂຊກດີເດ້ ລາວພັກ. ໂອ້ ຄັນໄດນີ້ຊິບໍ່ຫັກຢູ່ບໍ່ເນາະ. ລາວພັກຜ່ອນຈາກການໄປຖາງ. ງວດກ່ອນບ່າວຈ່ອຍພົບລາວນັ້ນຢູ່ໃນບ້ານດົງນະ ເພິ່ນໄປຖາງປ່າຮັບຈ້າງ ຖາງປ່າຮັບຈ້າງ ແລ້ວກໍບ່າວຈ່ອຍໄດ້ມອບເງິນໃຫ້ເພິ່ນຕອນນັ້ນ 1,000 ກວ່າບາດ ເພິ່ນວ່າຊິໄປຊື້ໂທລະສັບແຫຼະພີ່ນ້ອງ. ບັດທີນີ້ແມ່ບໍ່ສະບາຍ ເອົາເງິນນັ້ນໄປໃຫ້ແມ່ໄປກວດຢູ່ໂຮງໝໍເມືອງ ເບິດເງິນໂຕນັ້ນ ບໍ່ໄດ້ລາວວ່າ ເສື້ອຜ້າກໍບໍ່ໄດ້ຈັກໂຕ ມີແຕ່ເສື້ອອ້າຍຊື້ໃຫ້ມື້ນັ້ນແຫຼະເນາະ ສອງໂຕນະ. ອ້າຍກໍບໍ່ຈື່ຊ້ຳຈັກໜ້າຕາເປັນໃດ ເສື້ອຜ້າມື້ນັ້ນ ໃສ່ແລ້ວບໍ່? ຈັກໜ້ອຍໃສ່ໃຫ້ເບິ່ງແດ່ເດີ ເສື້ອຜ້າ ອ້າວ ໂຕອ້າຍຊື້ໃຫ້ນະ ເນື່ອງບໍ່? ກິນເຂົ້າກັບຫຍັງຕອນເພນມື້ນີ້? ບືລະແບກເຂົາເຈົ້າຈາ ກັນຈາບາງ ຈາບາງ. ໂອ້ ຢ່າໄປກິນຂອງແຊບ ຍັງທັນໄດ້ກິນເຂົ້າທ່ຽງນະ ຊື້ເຂົ້າມາຢູ່ດອກ ຈະໄດ້ກິນນຳກັນເນາະ. ສົງສານພີ່ນ້ອງ ທຸກວັນນີ້ເພິ່ນກໍຍັງຢູ່ນຳອ້າຍຢູ່ ບໍ່ໄດ້ຂຶ້ນບໍ່ໄດ້ຢູ່ເລີຍເຮືອນນຳພໍ່ເນາະ ບໍ່ໄດ້ຈອນເລີຍ ຕະບຸນຈອນ. FC ທາງແຟນເພຈເພິ່ນກໍຖາມຢູ່ວ່າ ເປັນໃດພໍ່ແມ່ມັນຄືໄລ່ອອກ ແມ່ນປະມານນີ້ເນາະ ກໍຄືພໍ່ລ້ຽງກັບລູກລ້ຽງເນາະ ພີ່ນ້ອງເນາະ ກໍບໍ່ຄ່ອຍຈະຖືກຕ້ອງປອງດອງກັນປານໃດ. ເອົາ ສູ້ໆ ເຮັດໃດຈະໄດ້ໂທລະສັບບາດນີ້? ຕານີ້ແຫຼະ ບືນໂທລະສັບ ໄປຮັບຈ້າງເນາະ ໄປຮັບຈ້າງຈັກໜ້ອຍໄດ້ບໍ່ເງິນ ຕາບັດນະ? ແຫຼະ ໄປຮັບຈ້າງນະ ໄປເຮັດຫຍັງເກາະ? ຈ້າ ຈ້າ ຈ້າໄປໄດ້ນະ? ກັນຈ້າບອງ. ຮະ? ຈ້າບອງ. ເອີ ບໍ່ແມ່ນຂູດຢາງໂບງນຳບໍ່? ຈ້າບອງ ຈ້າບອງ ຕານີ້ແຫຼະ ຈ້າບອງນະ. ໂອ້ ບໍ່ຈັກເດີ ເຂົາເຮັດແນວໃດເກາະ? ແຕ່ຊິລະເກ ແຕ່ມອງເກ. ຈະໄດ້ຈະເອົາມາໃຫ້ເບິ່ງເດີ ທີ່ເພິ່ນໄປເຮັດນີ້ ຈັກໄປເຮັດຫຍັງພີ່ນ້ອງ. ເຮົາວ່າໄປອະນາໄມໄມ້ຢູຄາແມ່ນຫຍັງລະ ພໍໄດ້ເງິນ. ມາອັບເດດໃຫ້ FC ເບິ່ງ FC ກໍຕິດຕໍ່ເຂົ້າມາຫຼາຍ ບາງທ່ານກໍຢາກຊ່ວຍເຫຼືອ. ບັນຫາບໍ່ໄດ້ຄື ບໍ່ໄດ້ຢູ່ໃນໃສເດີພີ່ນ້ອງເດີ ສຳລັບນ້ອງຍົນນະ ບັນຫາຄືເສັ້ນທາງເຂົ້າມາພີ່ນ້ອງ. ເສັ້ນທາງເຂົ້າມານີ້ ໂອ້ຍ ຍາກ ກໍເລີຍລຳບາກແຮງຂະໜາດ ປວດໝົດແຖວນີ້ ກັບເມືອນອນເຮືອນແລ້ວ ປວດໝົດທັງແຂນ. ມື້ກ່ອນໄປຖ່າຍກັບຂອງນ້ອງໃຈ ຍ່າງດຸ ຕະຄິວກິນມື້ຄືນນີ້ ຍັງປວດຂາຢູ່ເດ້ພີ່ນ້ອງ. ບໍ່ໄດ້ເວົ້າເອົາຄວາມສົງສານດອກ ຍັງປວດຂາຢູ່. ມື້ຄືນນີ້ເອີ້ນສາວຜູ້ໄທອອກມາແຕ່ຫ້ອງ ບ່າວຈ່ອຍນອນຕັດຄລິບຢູ່ນອກເດ້ ຕະຄິວກິນ. ໂອ້ ທໍລະມານ ຜູ້ໃດເຄີຍຕະຄິວກິນນະຊິຮູ້ຈັກດອກ. ແຕ່ບ່າວຈ່ອຍເຮັດຄືສະຫຼົບນີ້ແຫຼະ ຕອນມັນກຳລັງປັ້ນນະ ເຮັດແບບບໍ່ຕີງ ບໍ່ແບບບໍ່ຫາຍໃຈແຮງນະ ເຮັດຄືສະຫຼົບໃນຕອນຕະຄິວກິນນະ ຄ່ອຍ ມັນຈະຄ່ອຍຍານລົງ. ແຕ່ປາກົດວ່າມື້ຄືນນີ້ມັນບໍ່ໄດ້ຍານລົງ ມັນປັ້ນເຂົ້າປັ້ນເຂົ້າ ແລ້ວເອີ້ນສາວຜູ້ໄທມາ. ໂອ້ ມື້ນີ້ຍັງປວດຢູ່ ຍັງບໍ່ໄດ້ມີຢານວດ ຍັງບໍ່ໄດ້ຊື້ຢານວດມານວດ ກໍເລີຍວ່າຕື່ນມາແລ້ວຫາແຜນມາຫານ້ອງຍົນກ່ອນ ເພາະວ່າມື້ອື່ນນີ້ ມື້ນີ້ມາຫານ້ອງຍົນ ມື້ອື່ນນີ້ຊິເຂົ້າໄປບ້ານໜອງຄອງ ແລະ ຫຼັງຈາກນັ້ນຈະພັກບຸນບັ້ງໄຟຢູ່ບ້ານ ໃກ້ໆບ້ານບ່າວຈ່ອຍຫັ້ນລະພີ່ນ້ອງ ແລ້ວກໍຢູ່ຫຼິ້ນນຳບ້ານນຳເມືອງເລີຍເນາະ ຈະພັກຜ່ອນວັນສອງວັນ ແລ້ວຈັ່ງຄ່ອຍຕໍ່. ສຳຄັນແມ່ນຕອນນີ້ຍັງບໍ່ໄດ້ສ້າງເຮັດເຮືອນນ້ອງຄອງເພິ່ນ ກໍລົມລາຍລະອຽດແລ້ວ ເຮົາກໍຈະປ່ອຍໃຫ້ຊ່າງເພິ່ນເຮັດໄປດອກພີ່ນ້ອງເນາະ. ກໍຄືມື້ນີ້ຮອດນ້ອງຍົນແລ້ວພີ່ນ້ອງເນາະ ເຮົາກໍມີທຸລະສະພານບຸນພ້ອມ ມື້ນີ້ຈາກ FC ຈາກໃຈບຸນຈາກອັນນັ້ນ ຈາກຈັງຫວັດສະເຊີງເຊົາເນາະ. ແນ່ ສຳນຽງອາດຈະບໍ່ຖືກ ຂໍອະໄພຫຼາຍ ຈັງຫວັດສະເຊີງເຊົາເນາະ ເພິ່ນຝາກມາໃຫ້ 500 ບາດພີ່ນ້ອງ ດຽວເຮົາຈະໃຫ້ນ້ອງເພິ່ນເລີຍ. ເປັນຫວັດເນາະ ຄືວ່າອາກາດຮ້ອນກໍເປັນຫວັດ. ມື້ນີ້ເຂົ້າມາບ້ານນ້ອງຍົນ ແລ້ວກໍໄດ້ເປັນສະພານບຸນໃຫ້ກັບ FC ຈາກຈັງຫວັດສະເຊີງເຊົາເດີພີ່ນ້ອງເດີ ຝາກມາໃຫ້ 500 ບາດພີ່ນ້ອງເອີຍ. ເອົາ ຢູ່ໃກ້ຢູ່ໄກສ່ຳໃດກໍໄປໃຫ້ຮອດໄປໃຫ້ເຖິງພີ່ນ້ອງ ຖ້າຝົນບໍ່ຕົກນ້ຳບໍ່ຖ້ວມ ບ່າວຈ່ອຍມາໃຫ້ພີ່ນ້ອງເອີຍ. ເພື່ອນ້ອງເພິ່ນພີ່ນ້ອງ ເຮົາກໍເພື່ອນ້ອງເພິ່ນ ໃຫ້ນ້ອງກຳລັງ ແຕ່ວ່າງວດກ່ອນທີ່ບ່າວຈ່ອຍເອົາມາໃຫ້ນ້ອງເພິ່ນນັ້ນ ເອົາໄປຮັກສາແມ່ແລ້ວເດີພີ່ນ້ອງເດີ ແມ່ບໍ່ສະບາຍ ຕອນນີ້ໄປກວດຢູ່ໂຮງໝໍເມືອງແລ້ວພີ່ນ້ອງ ແມ່ບໍ່ສະບາຍ ເບິດແລ້ວເງິນ 1000 ກວ່າບາດງວດກ່ອນ ບໍ່ໄດ້ເຄື່ອງຈັກໂຕເນາະ. ໂອ້ຍ ສົງສານເດ້ ງວດກ່ອນເພິ່ນວ່າ ໂອ້ຍ ວ່າອ້າຍຈ່ອຍເອົາເງິນໃຫ້ນີ້ຊິຊື້ເສື້ອແລ້ວເພິ່ນວ່າ ແມ່ພັດບໍ່ສະບາຍຊ້ຳເນາະ ໄປເບິດເລີຍ. ຕະບິດເພິ່ນວ່າຢາກໄດ້ໂທລະສັບ ບໍ່ໄດ້ຊ້ຳ 1500 1500 ກໍໄດ້ໂທລະສັບລາຄາຖືກຫັ້ນແຫຼະ ຊື້ໂທລະສັບຕ້ອງໜ່ວຍ 3 ລ້ານຂຶ້ນໄປ 2.5 ລ້ານກໍໄດ້ ມັນຈັ່ງຄັກ. ເອົາ ນີ້ເອົາເງິນກ່ອນ ຍໍມືນົບຂອບຄຸນບາດນີ້ ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆເດີ ໃຫ້ຢູ່ດີມີແຮງເດີ ໃຫ້ຢູ່ດີມີແຮງເດີ ເອົາ ພີ່ນ້ອງເດີ ຂອບໃຈເດີ ຂອບຄຸນຫຼາຍໆເດີບາດນີ້ ຂອບຄຸນຫຼາຍໆເດີ ເອົາ ເກັບໄວ້ ເກັບໄວ້ອັນນັ້ນເຈົ້າອີກບາດນີ້ ບາດນີ້ຊິບໍ່ນັ້ນນີ້ບໍ່ເນາະ ຈະໄດ້ມາໃຫ້ແມ່ບໍ່ ບໍ່ໄດ້ເງິນຕິດໂຕອີກແລ້ວ ໝົດອີກແລ້ວ ຈຳເປັນແລ້ວເນາະ ແມ່ບໍ່ສະບາຍ ຈະໄດ້ຖ່າຍຮູບໄວ້ ຢູ່ໃກ້ຢູ່ໄກ ບ່າວຈ່ອຍກໍມາໃຫ້ພີ່ນ້ອງ ຖ້າທາງບໍ່ຍາກເຮົາມາໄດ້ ຄັນທາງຍາກແລ້ວ ໂອ້ ຍອມແລ້ວ ກໍຢາກໃຫ້ນ້ອງເພິ່ນໄດ້ຫັ້ນແຫຼະພີ່ນ້ອງ. ເພາະວ່າຢູ່ໄກກວ່າໝູ່ ເລິກກວ່າໝູ່ພີ່ນ້ອງເອີຍ ຢູ່ເລິກກວ່າໝູ່ເລີຍ ຈາກ ເຂົາວ່າໜອງຄອງ ໜອງເໜືອ ກໍທາງສະດວກຂຶ້ນແລ້ວດຽວນີ້ ແຕ່ວ່າເຂດໜອງຍົນນີ້ຈະໜັກກວ່າໝູ່ ໜອງປາ ໜອງປານີ້ໄປບໍ່ຮອດ ຢູ່ພຸ້ນ ຢູ່ພຸ້ນນີ້ໄກກວ່າໝູ່ອີກ ໜອງປານະ ແຮງໄກ ໜອງປານະ ບໍ່ໄດ້ໄປອັບເດດລາວເລີຍພີ່ນ້ອງ ໜອງປາ FC ກໍຄືຊິຄິດຮອດເພິ່ນຄືກັນເນາະ. ໂອເຄລະພີ່ນ້ອງ ຄລິບວິດີໂອນີ້ເຮົາກໍຊິໄດ້ຈົບໄວ້ສ່ຳນີ້ກ່ອນ ຕິດຕາມ EP ໜ້າເດີພີ່ນ້ອງເດີ ຊິກິນເຂົ້າກິນນ້ຳພັກຜ່ອນກ່ອນ. ສະບາຍດີ FC ບາຍບາຍ ບາດນີ້ ສະບາຍດີ ບາຍບາຍ.